ເປັນແດ່ ກິນວິຕາມິນດີປານໃດກໍຍັງບໍ່ໄດ້ຜົນຈັກເທື່ອ. ມື້ນີ້ປ້ອຈະພາທຸກຄົນມາຫາຄຳຕອບໃນງານ Shine Bright and Wellness ເປັນງານສຳມະນາສຸດພິເສດ ໃຫ້ຄວາມຮູ້ກ່ຽວກັບເວຊະສາດຊະລໍໄວ ເປັນການດູແລສຸຂະພາບແບບເຈາະເລິກ ກັບໝໍຜູ້ຊ່ຽວຊານ ນັ້ນກໍຄື ທ່ານນາງ ດຣ. ກອບກຸລະຍາ ຈຶ່ງປະເສີດສີ ຫຼືວ່າໝໍເພື່ອນ ທີ່ເພິ່ນເປັນຜູ້ຊ່ຽວຊານດ້ານນີ້ໂດຍສະເພາະ ເຊິ່ງໄດ້ມາໃຫ້ຄວາມຮູ້ກ່ຽວກັບການດູແລຮັກສາຕົວເອງ ວິທີສັງເກດຮ່າງກາຍໃນເບື້ອງຕົ້ນ ເຊິ່ງເຮັດໃຫ້ເຮົາເຂົ້າໃຈຮ່າງກາຍຂອງຕົວເອງຫຼາຍຂຶ້ນ ແລະ ສາມາດວາງແຜນດູແລໄລຍະຍາວໄດ້ຢ່າງດີ. ແລະ ທັງໝົດທີ່ເປົ້າເວົ້າມານີ້ ທຸກຄົນສາມາດກວດໄດ້ແລ້ວຢູ່ທີ່ສູນການແພດ IMDC ເຊິ່ງເພິ່ນໄດ້ຮ່ວມມືກັບໂຮງໝໍພະຍາໄທ 2 ທີ່ຈະເປັນ Premier Life Center ແຫ່ງທຳອິດໃນປະເທດລາວ ທີ່ທຸກຄົນຈະໄດ້ຮັບການດູແລຈາກໝໍເພື່ອນຄືກັນກັບເປົ້າ ດ້ວຍວິທີທີ່ສະດວກ, ທັນສະໄໝ ແລະ ງ່າຍ ເປັນການດູແລແບບຄົບວົງຈອນ. ເຊິ່ງແນ່ນອນວ່າມື້ນີ້ເປົ້າກໍບໍ່ພາດທີ່ຈະກວດຮ່າງກາຍ ໂດຍສະເພາະລະດັບສານອາຫານ, ວິຕາມິນ, ແຮ່ທາດ ແລະ ລະດັບຮໍໂມນ ພ້ອມທັງການກວດການເຮັດວຽກຂອງເມັດເລືອດຂາວວ່າຍັງເຮັດວຽກໄດ້ດີຢູ່ຫຼືບໍ່. ເຊິ່ງຫຼັງຈາກກວດແລ້ວ ເປົ້າກໍແອບຕົກໃຈໜ້ອຍໜຶ່ງ ເພາະຢູ່ໃນຜົນກວດໄດ້ບອກເປັນຢ່າງດີກ່ຽວກັບລະດັບຮໍໂມນທີ່ເພີ່ມຂຶ້ນຫຼືຫຼຸດລົງ ເຊິ່ງຈະເຮັດໃຫ້ອາລົມຂອງເຮົາປັ່ນປ່ວນ, ຮ່າງກາຍບວມນ້ຳ ແລະ ສິວຂຶ້ນ. ແຕ່ທັງໝົດນີ້ມັນຈະບໍ່ເກີດຂຶ້ນກັບເປົ້າແລ້ວທຸກຄົນ ເພາະວ່າເປົ້າໄດ້ມາປຶກສາກັບໝໍເພື່ອນແລ້ວ ແລະ ເພິ່ນໃຫ້ຄຳແນະນຳເປັນຢ່າງດີໃນການດູແລ ແລະ ເພີ່ມວິຕາມິນ ພ້ອມກັບການຮັກສາຕົວເອງຈາກພາຍໃນສູ່ພາຍນອກ ເປັນອີ່ຫຍັງທີ່ປົດລັອກເປົ້າແຮງ ເພາະເພິ່ນຈັດອາຫານເສີມໃຫ້ສະເພາະບຸກຄົນເທົ່ານັ້ນ. ບາດນີ້ກິນວິຕາມິນຕົວໃດກໍຊິໄດ້ຜົນແລ້ວ. ໃຜທີ່ຢາກຈະມາລອງກວດຄືກັນກັບເປົ້າ ກໍສາມາດຈອງຄິວໄດ້ເລີຍທີ່ສູນການແພດ IMDC ດຽວແປະລິງໄວ້ໃຫ້. ສາມາດໂທຈອງຄິວ ແລະ ສອບຖາມຂໍ້ມູນເພີ່ມເຕີມໄດ້ທີ່ສູນການແພດ IMDC. ຢ່າລືມຮັກສາຕົວເອງເດີທຸກຄົນ. ມື້ນີ້ໄປແລ້ວ ບາຍບາຍ.